ປະມານໂລປາຍ ໂລເຄິ່ງ 2 ໂລ ເຕັມຊາມເລີຍ. ໃຊ້ເວລາຫາປະມານຊົ່ວໂມງກວ່າ ປຸງສົດໆເລີຍ. ຂອງແທ້ສົດໆ ຕັກຂຶ້ນຈາກຂອງ. ເປັນຫຍັງລົດຊາດ? ຄັກເອງ. ຖືວ່າດຽວນີ້ກະຮອດບ້ານເປົ້າໝາຍລະ ໃກ້ຊິຮອດແລ້ວເນາະ ສົດໆເລີຍ ຕັກຂຶ້ນມາທາແກ້ມເລີຍ. ບໍ່ຊ່ວຍ ບໍ່ພ້ອມຊ່ວຍເລີຍໄໝ? ລ້າງແລ້ວກໍໂລຍໃສ່ເລີຍ. ມາຕັກຈັກເທື່ອນີ້? ສາມສີ່ເທື່ອ ສາມສີ່ເທື່ອ. ໄປເອົາຄຸໜຶ່ງກ່ອນ ເນາະ ພໍດີນ້ຳຂອງຂຶ້ນ. ອໍ ດີຕັກໄປຈົນໂອ້ ລຸກຂຶ້ນ. ອໍ ຂອງແທ້ ຂອງແທ້. ກະຈີຂາດນັ້ນແຫຼະ ເມື່ອຍເຕັມ. ປິດໄວ້ບໍ່ ໄດ້ບໍ່? ຕັກກຸ້ງຝອຍສົດໆແຄມຂອງເດີ. ກິນບໍ່ໄດ້ແລ້ວນະ ມັນໄປ. ປະມານໂລປາຍ ໂລເຄິ່ງ 2 ໂລ ເຕັມຊາມເລີຍ. ໃຊ້ເວລາຫາປະມານຊົ່ວໂມງກວ່າ ປຸງສົດໆເລີຍ. ນ້ຳປາ ນີ້ ບ່ວງຢູ່ນີ້. ອັນນີ້ຂອງແທ້ ກຸ້ງເຕັ້ນຂອງແທ້ນີ້. ໂອ້ ອັນນີ້ເອົາໄວ້ໃຫ້ອັນນະ. ອາຍາ ອາຍາ ໂອ້ຍ ໂອ້ ແຕກກະຈາຍ. ມະນາວເດີ. ໂອ້ ໃສ່ເລີຍເດ້. ຖ່າຍເລີຍ ຖ່າຍເລີຍ ປີ້ງໜ້ອຍນະ. ມາເດີ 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 ຫົວໜ້າເຜົ່າເພິ່ນກຳລັງຄົວ. ໂອ້ ມີແຕ່ຂະໜາດສຽບໄກ່ ແຄມຂອງ ຜູ້ນີ້ກະ ຖ່າຍ ໂອ້ ເນາະ ຫົວໜ້າຄົມ ອັນນັ້ນ ນີ້ແມ່ນນາຍພານກຸ້ງ. ເບຍນີ້ໄປໝົດແລ້ວ ໄປຂຶ້ນມາແລ້ວນະ. ເອົາຂຶ້ນມາຕິ ດຽວເບຍໄລ່ແລ້ວເວຍ ທີ່ໃສ່ໝາກນາວ ແລ້ວເຮືອໄປນຳເອົາແຫຼະ. ຄຸເລ ຄຸເລບາດນີ້. ຄືດຽວຫັ້ນລະ ຄົນລະເດີບາດນີ້. ນີ້ຄື ຂອງແທ້ສົດໆ ຕັກຂຶ້ນຈາກຂອງ. ໂອ້ ຄືຫອມຄົນນ້ອຍກາຍ. ປາແດກໜ້ອຍບໍ່? ເອົາໝາກເຜັດໃສ່ ງອມໜ້ອຍໄກ່ເນາະ. ມາເດີ ປາແດກບໍ່ພໍເນາະ. ຈະບໍ່ໄດ້ໃສ່ເທື່ອ.